ນັກຍິງ ຕິດຕາມເປົ້າໝາຍ ແລະ ຍິງ. ໂດຍປະຕິບັດຕາມແຜນອະນຸມັດຂອງຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຮັບຜິດຊອບຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ສະບັບເລກທີ 118/ກປທ ລົງວັນທີ 3 ມັງກອນ 2025 ວ່າດ້ວຍການອົບຮົມຫັດແອບການເມືອງການທະຫານໃຫ້ກຳລັງກອງຫຼອນທົ່ວກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ ໂດຍປະສານສົມທົບກັບກົມການທະຫານທ້ອງຖິ່ນ, ກົມໃຫຍ່ເສນາທິການກອງທັບ ໃນການກະກຽມເອກະສານ, ວັດຖຸຮັບໃຊ້, ສະຖານທີ່ພັກເຊົາ, ສະໜາມຫັດແອບ, ຄູອາຈານສອນ ແລະ ເນື້ອໃນການສິດສອນ ເພື່ອມາຝຶກອົບຮົມໃນຄັ້ງນີ້. ກຸ່ມບ້ານຜາແດງແມ່ນກຸ່ມບ້ານໜຶ່ງທີ່ຂຶ້ນກັບເມືອງກວັນ ແຂວງຫົວພັນ, ປະກອບມີ 10 ບ້ານຄື ບ້ານປ່າຂົມ, ບ້ານປຸງກາ, ບ້ານຫ້ວຍເບີຍ, ບ້ານຫ້ວຍງົວ, ບ້ານປຸງຫ້ວຍ, ບ້ານຜາແດງ, ບ້ານນາກໍມື, ບ້ານແກ້ວກຸດ, ບ້ານຫ້ວຍປຸງ ແລະ ບ້ານຕັ້ງເສົາ. ສະຫາຍພັນໂທ ສົມທອງ ຈັນທະວົງ ຫົວໜ້າພະແນກອົບຮົມກົມການທະຫານທ້ອງຖິ່ນ ໄດ້ໃຫ້ຮູ້ວ່າ ໃນນາມຄະນະຮັບຜິດຊອບຄູ່ຝຶກອົບຮົມຫັດແອບໄລຍະສັ້ນການເມືອງການທະຫານ ໃຫ້ແກ່ກຳລັງກອງຫຼອນກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ. ມື້ນີ້ເນາະ ຜ່ານການຈັດຕັ້ງອົບຮົມຫັດແອບ ເຊິ່ງເລີ່ມຕົ້ນແຕ່ວັນທີ 17 ມາເຖິງມື້ນີ້ເປັນເວລາ 6 ວັນເຕັມ ແລ້ວກະຂໍສັງເກດຫຍໍ້ກ່ຽວກັບຜົນການຈັດຕັ້ງປະຕິບັດວຽກງານອົບຮົມຫັດແອບ ບົນພື້ນຖານແມ່ນວ່າອ້າຍນ້ອງກອງຫຼອນຂອງພວກເຮົາກຸ່ມບ້ານຜາແດງເຮັດໄດ້ດີ ໂດຍສະເພາະດ້ານການເມືອງ. ວຽກງານການເມືອງນີ້ພວກເຮົາກໍສາມາດຮັບຮູ້ ແລະກະເຊື່ອມຊຶມ ແລະກະສາມາດນຳໃຊ້ ນຳໄປຈັດຕັ້ງປະຕິບັດໄດ້. ສັງເກດລວມພາກການເມືອງນີ້ປະມານ 75 ເປີເຊັນເນາະ ແລະຈາກນັ້ນພວກເຮົາຍັງໄດ້ຝຶກອົບຮົມດ້ານສິລະປະຍຸດ ເປັນຕົ້ນວ່າໄດ້ຍິງບົດເປີດສາກ ເຊິ່ງໄດ້ດີພໍສົມຄວນ. ບົດເປີດສາກນີ້ພວກເຮົາມີຈຳນວນກຳລັງກອງຫຼອນເຂົ້າຮ່ວມຍິງທັງໝົດນີ້ 90 ສະຫາຍ ໃນນັ້ນສາມາດບັນລຸໄດ້ຂັ້ນເກັ່ງດີເລີດຈຳນວນ 15 ສະຫາຍ, ຂັ້ນດີ 22 ສະຫາຍ, ໄດ້ຄາດໝາຍ 45 ສະຫາຍ, ໃນນັ້ນກໍມີແປດສະຫາຍແລ້ວ ຖືວ່າຫຼຸດຄາດໝາຍເນາະ. ອັນນີ້ກໍເນື່ອງຈາກວ່າ ໜຶ່ງ ກໍແມ່ນກ່ຽວກັບສະພາບດິນຟ້າອາກາດ ແລ້ວກໍສອງ ບາງເທື່ອມີຜົນຈາກທາງອາວຸດ ສຽງຍິງເບຍຂອງພວກເຮົາ. ຈາກນັ້ນພວກເຮົາກໍໄດ້ຮຽນພາກທິດສະດີ ແລະກໍພາກຈັດຕັ້ງປະຕິບັດຕົວຈິງ ກ່ຽວກັບພາກຍຸດທະວິທີ. ຍຸດທະວິທີນີ້ພວກເຮົາໄດ້ຮຽນກ່ຽວກັບໝວດດັກສະກັດເນາະ ຕີສັດຕູເພື່ອປ້ອງກັນບ້ານ ແລະມື້ເຊົ້າ ແລະໃນເວລາຜ່ານໄປບາງຢ່າງນີ້ ໝູ່ເຮົາໄດ້ສະແດງ ແລະຫັດແອບປະສານຍິງລູກປືນ ແລະທັງລູກຈິງ ແລະກະໃຊ້ໝາກຝາ ຖືວ່າເປັນບັນຍາກາດທີ່ວ່າດີ. ສັງເກດເຫັນວ່າກຳລັງກອງຫຼອນກຸ່ມບ້ານຜາແດງຂອງພວກເຮົານີ້ ບົນພື້ນຖານແມ່ນວ່າເປັນກຳລັງໜຸ່ມ ແລະສ່ວນຫຼາຍມັນເປັນກຳລັງໜຸ່ມອາຍຸນ້ອຍ ແລະມີຄວາມຫ້າວຫັນ ແລະກະປະຕິບັດລະບຽບໄດ້ດີພໍສົມຄວນ. ກະຫວັງຢ່າງຍິ່ງວ່າບັນດາສະຫາຍໃນຄະນະນຳກອງຮ້ອຍ ໝວດໝູ່ ແລະກຳລັງກອງຮ້ອຍກອງຫຼອນກຸ່ມບ້ານຜາແດງ ຈະໄດ້ນຳເອົາບົດຮຽນໃນການຝຶກອົບຮົມຄັ້ງນີ້ໄປຈັດຕັ້ງປະຕິບັດພາຍໃນບ້ານຂອງເອງໄດ້ຮັບຜົນດີ. ການຝຶກອົບຮົມການເມືອງການທະຫານໃນຄັ້ງນີ້ ໃຊ້ໄລຍະເວລາທັງໝົດ 6 ວັນ. ອ້າຍນ້ອງກອງຫຼອນເຂົ້າຮ່ວມຝຶກອົບຮົມທັງໝົດ 90 ສະຫາຍ ມາຈາກ 10 ບ້ານທີ່ຂຶ້ນກັບກຸ່ມບ້ານຜາແດງ. ບົດຮຽນທີ່ນຳມາຝຶກອົບຮົມໃນຄັ້ງນີ້ ມີພາກການເມືອງ, ການທະຫານ, ພາກສິລະປະຍຸດຍຸດທະວິທີ. ຜ່ານການອົບຮົມເຫັນໄດ້ວ່າ ນັກຝຶກອົບຮົມສາມາດຮັບຮູ້ເຂົ້າໃຈຕໍ່ກັບບັນດາບົດຮຽນທີ່ຄູອາຈານສິດສອນໄດ້ເປັນຢ່າງດີ. ທັງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານການເມືອງ, ສິລະປະຍຸດຍຸດທະວິທີໃຫ້ຄ່ອງແຄ້ວ, ມີຄວາມຊຳນິຊຳນານ ເພື່ອຮັບປະກັນໃນການກຽມພ້ອມສູ້ຮົບໃນສະເພາະໜ້າ ແລະ ຍາວນານ. ການຝຶກອົບຮົມສາມາດຕີລາຄາທັງພາກທິດສະດີ ແລະ ພາກສິລະປະຍຸດຍຸດທະວິທີ ຂັ້ນເກັ່ງ 15 ສະຫາຍ, ດີ 22 ສະຫາຍ, ຄາດໝາຍ 42 ສະຫາຍ, ສະເລ່ຍຜົນໄດ້ຮັບ 80 ສ່ວນຮ້ອຍ. ມື້ນີ້ຖືວ່າໂດຍປະຕິບັດຕາມແຜນການໃຕ້ທິດຊີ້ນຳຂອງກົມອົບຮົມ ກົມການທະຫານທ້ອງຖິ່ນ ກໍຄືສົມທົບກັບກອງບັນຊາການທະຫານແຂວງຫົວພັນ ສັງສັນ ແລ້ວສົມທົບໃສ່ກອງບັນຊາການທະຫານເມືອງເນາະ ແລ້ວສັງສັນເຮົາ ພະແນກຂອງເຮົາ ຄູສອນ ໂດຍສະເພາະແມ່ນກະກຽມເນື້ອໃນເອກະສານ ບົດສອນ ໃຫ້ຄົບຊຸດເນາະ ຖືວ່າມາສອນກອງຮ້ອຍກອງຫຼອນ ກຸ່ມບ້ານຜາແດງ ໃຫ້ເຂົາເຈົ້າຮູ້ທາງດ້ານສິລະປະຍຸດ ຍຸດທະວິທີ ຫັດແອບ ໂດຍສະເພາະແມ່ນກຸ່ມບ້ານຜາແດງ ໃຫ້ເຂົາເຈົ້າມີຄວາມຮູ້ຄວາມສາມາດ ຖອດຖອນບົດຮຽນ ເອົາຮັບຄວາມຮູ້ຈາກຄູອາຈານ ຖືວ່າເຮັດໜ້າທີ່ຂອງບ້ານ ແຕ່ລະບ້ານໃຫ້ສຳເລັດໜ້າທີ່. ຂ້າພະເຈົ້າ ຊື່ ຈະເຕັງ ເປັນຄະນະກອງຮ້ອຍຢູ່ບ້ານໂຮມເວີຍ ມີຄວາມຮູ້ສຶກພາກພູມໃຈ ແລະ ມີຄວາມດີອົກດີໃຈ ທີ່ອົງການຈັດຕັ້ງຂັ້ນເທິງ ມີຄວາມເປັນຫ່ວງເປັນໃຍ ຫຼື ລົງມາເຄື່ອນໄຫວຈັດຕັ້ງອົບຮົມຫັດແອບໃຫ້ກອງຮ້ອຍກອງຫຼອນທົ່ວກຸ່ມບ້ານຜາແດງ. ພວກເຮົາຈະເອົາບົດຮຽນໃນຄັ້ງນີ້ໄປຈັດຕັ້ງຜ່ານຂະຫຍາຍຢູ່ໃນແຕ່ລະບ້ານ ເພື່ອໃຫ້ກັບກຳລັງກອງຫຼອນເກີດປະໂຫຍດຢ່າງສູງສຸດ. ຜ່ານການຝຶກອົບຮົມການເມືອງການທະຫານໃຫ້ກອງຮ້ອຍກອງຫຼອນກຸ່ມບ້ານຜາແດງໃນຄັ້ງນີ້ ສຳເລັດໄປດ້ວຍດີ, ກໍຍ້ອນມີການນຳພາຊີ້ນຳຈາກກົມການທະຫານທ້ອງຖິ່ນ, ກົມໃຫຍ່ເສນາທິການກອງທັບ ແລະ ຄະນະພັກຄະນະບັນຊາກອງບັນຊາການທະຫານແຂວງຫົວພັນ ທີ່ໃຫ້ການໃກ້ຊິດຕິດແທດເປັນຢ່າງດີ, ຈົນສຳເລັດຕາມແຜນການທີ່ວາງໄວ້. ອ້າຍນ້ອງກອງຫຼອນທຸກສະຫາຍແມ່ນຮັບຮູ້ ແລະ ເຂົ້າໃຈຕໍ່ກັບບົດຮຽນ, ລະບຽບຫຼັກການທີ່ຄູອາຈານສິດສອນໃຫ້ຢ່າງຕັ້ງໜ້າ ແລະ ພ້ອມກັນນຳເອົາບົດຮຽນນຳໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານ ເພື່ອເຮັດໃຫ້ສະພາບສັງຄົມພາຍໃນບ້ານມີຄວາມສະຫງົບໂດຍພື້ນຖານ. ເຮົາທະຫານບໍ່ຢ້ານຕໍ່ສິ່ງໃດໆ, ບໍ່ຍອມປ່ອຍໃຫ້ຊາດອື່ນໃດເຂົ້າມາກົດຂີ່. ເຖິງວ່າມີຈັກກະພັດ